ທີ່ໄດ້ຈາກພວກເຮົາໄປ, ບັນດາທ່ານ, ບັນດາສະຫາຍທີ່ຮັກແພງ, ທ່ານສະໝານເກີດເມື່ອວັນທີ 6 ເດືອນ 10 ປີ 1968 ເກີດທີ່ບ້ານນາສະຫວັນ ເມືອງປາກຊັນ ແຂວງບໍລິຄຳໄຊ. ເປັນບຸດຂອງທ່ານເມີຍ ຕາຍແລ້ວເນາະ, ນາງປານ ຕາຍແລ້ວເນາະ. ມີອ້າຍເອື້ອຍນ້ອງຮ່ວມກັນ 10 ຄົນ, ຍິງສອງຄົນ. ໃນປີ 1986 ໄດ້ສ້າງຄອບຄົວກັບນາງສາ ມີລູກນຳກັນຫ້າຄົນ, ຍິງສາມ ປັດຈຸບັນຢູ່ບ້ານນາສະຫວັນ ເມືອງປາກຊັນ ແຂວງບໍລິຄຳໄຊ. ຊົນຊັ້ນກຳເນີດທຸກຍາກ, ສັນຊາດລາວ, ສາສະໜາຄຣິດ, ຊົນເຜົ່າເມີຍ ແລະ ໄດ້ໄລຍະໜຶ່ງເນາະ ນາງສາໄດ້ເສຍຊີວິດໄປ, ໄດ້ມາສ້າງຄອບຄົວກັບນາງຈັນເນາະ ຈົນມາເຖິງປັດຈຸບັນນີ້. ໃນວັນເດືອນປີເຂົ້າການປະຕິວັດເນາະ ປີ 1993 ລວມອາຍຸການປະຕິວັດໄດ້ 33 ປີ. ໃນວັນທີ 16 ເດືອນ 2 ປີ 2026 ທ່ານສະໝານ ໄຊຍະສານ ໄດ້ປ່ວຍລົງ. ການຈັດຕັ້ງແພດໝໍ ຍາດຕິພີ່ນ້ອງ ລູກຫຼານກໍໄດ້ເອົາໃຈໃສ່ປິ່ນປົວຈົນມາເຖິງ ຈົນສຸດຄວາມສາມາດ, ແຕ່ກໍບໍ່ສາມາດກອບກູ້ເອົາຊີວິດຂອງທ່ານໄວ້ໄດ້. ມາຮອດເວລາ 7 ໂມງ ຂອງວັນທີ 23 ເດືອນ 2 2026 ເພິ່ນໄດ້ສິ້ນລົມຫາຍໃຈຈາກພວກເຮົາໄປຢ່າງບໍ່ມີວັນຫວນກັບຄືນມາ, ລວມອາຍຸໄດ້ 58 ປີ. ຜົນງານເຄື່ອນໄຫວຂອງທ່ານສະໝານໃນໄລຍະຜ່ານມາມີດັ່ງນີ້. ໜຶ່ງ ຍໍ້ໜ້າເນາະ ໃບຢັ້ງຢືນຄອບຄົວປ້ອງກັນຊາດເຂັ້ມແຂງ ໜຶ່ງໃບຂັ້ນເມືອງ, ໃບຢັ້ງຢືນຄອບຄົວປອດຄະດີ ຂັ້ນຍຸຕິທຳເມືອງ, ໃບຢັ້ງຢືນຄອບຄົວວັດທະນະທຳຂັ້ນເມືອງໜຶ່ງໃບ, ລວມສາມໃບ. ຜ່ານການເຄື່ອນໄຫວເຮັດໜ້າທີ່ວຽກງານ, ທ່ານສະໝານໄດ້ຮັບການຍ້ອງຍໍຊົມເຊີຍ ແລະ ຫຼຽນໄຊ ຫຼຽນກາ ຈາກພັກລັດຂັ້ນເທິງມີດັ່ງນີ້ເນາະ. ໜຶ່ງ ໃບຍ້ອງຍໍຂັ້ນເມືອງສອງໃບເນາະ. ແມ່ນການເຄື່ອນປະຕິບັດໜ້າທີ່ແຕ່ລະໄລຍະ ທ່ານສະໝານ ແມ່ນຜົນງານອາວຸໂສ ຜູ້ທີ່ຈູບເຈົ້າຫ້າວຫັນຕໍ່ໜ້າທີ່ວຽກງານທີ່ພັກລັດມອບໝາຍໃຫ້ ຕະຫຼອດໄລຍະການເຄື່ອນໄຫວປະຕິບັດໜ້າທີ່, ທ່ານໄດ້ອຸທິດເຫື່ອແຮງ ແລະ ປະຕິຍານ ແລະ ປະຕິປັນຍາຂອງຕົນ ປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ ຕາມແນວທາງແບບປ່ຽນແປງໃໝ່ຂອງທ່ານ ແມ່ນຄົນທີ່ມີຄວາມສາມາດປຸກລະດົມອ້າຍນ້ອງເພື່ອນມິດສະຫາຍ ເຮັດສຳເລັດໜ້າທີ່ ແລະ ທັງມີຄວາມເປັນຫ່ວງເປັນໃຍ ໃກ້ຊິດຕິດພັນກັບອຳນາດການປົກຄອງ ແລະ ພໍ່ແມ່ປະຊາຊົນບັນດາເຜົ່າ, ບັນດາທ່ານຜູ້ນຳພັກລັດການຈັດຕັ້ງ, ຍາດຕິພີ່ນ້ອງ ປະຊາຊົນທີ່ຮັກແພງທັງຫຼາຍ, ການຈາກໄປຂອງທ່ານສະໝານ ແມ່ນເປັນການສູນເສຍຄົນໃນຄອບຄົວ ຫຼື ບຸກຄົນສຳຄັນຜູ້ໜຶ່ງ ທີ່ໄດ້ໃກ້ຊິດຕິດແທດສະໜິດສະໜົມຂອງພວກເຮົາ, ເຊິ່ງໄດ້ນຳເອົາຄວາມໂສກເສົ້າເສຍດາຍ ອາໄລອາວອນ ໃຫ້ແກ່ການຈັດຕັ້ງ ເພື່ອນມິດສະຫາຍ ແລະ ຍາດຕິພີ່ນ້ອງລູກຫຼານ ກໍຄືພໍ່ແມ່ປະຊາຊົນຂອງພວກເຮົາ. ທ່ານໄດ້ອາໄລຮັກ, ທ່ານໄດ້ລ່ວງລັບຈາກພວກເຮົາໄປແລ້ວ ໂດຍບໍ່ມີວັນຫວນກັບຄືນມາ, ມີແຕ່ຜົນງານຄຸນງາມຄວາມດີ ກໍຄືຊື່ສຽງຂອງທ່ານ ຈະຈາລຶກໄວ້ໃນຄວາມຊົງຈຳຂອງປະຊາຊົນ ຊາວປະຊາຊົນບ້ານນາສະຫວັນຂອງພວກເຮົາ. ເຮົາສຸດຊຶ້ງເຕັມໄປດ້ວຍຄວາມອາໄລອາວອນ, ຄິດຮອດຄິດເຖິງຄອບຄົວລູກຫຼານ ຍາດຕິພີ່ນ້ອງທຸກຄົນຕະຫຼອດໄປ. ສາມໃບ ສາມໃບ ຫົກໜ້າ. ກະຊິບໍ່ໄດ້ກິນເຂົ້າຢູ່ຫວາ. ທ່ານສະໝານ ໄຊຍະສານ ເປັນຄົນອາວຸໂສຜູ້ທີ່ດີເດັ່ນ ເປັນແບບຢ່າງໃຫ້ແກ່ປະຊາຊົນ ຜູ້ໜັກແໜ້ນເຂັ້ມແຂງ, ເປັນພໍ່ທີ່ດີຂອງລູກ, ເປັນພໍ່ເຖົ້າ, ເປັນລຸງ, ເປັນອາວທີ່ດີຂອງລູກຫຼານ. ເວລາໃດທ່ານກໍໄດ້ອຸທິດຕົນທັງເຫື່ອແຮງ ແລະ ມານະຈິດ ສະຕິປັນຍາ ທີ່ໜ້າສັນລະເສີນໃຫ້ແກ່ພວກເຮົາ. ເວລານີ້ທ່ານໄດ້ຈາກພວກເຮົາໄປແລ້ວ.